ຟັງແຕ່ສຽງພີ່ນ້ອງເອີຍເນາະ. ແມ່ນກ້ອງລົ້ມພີ່ນ້ອງເອີຍ ດຽວແລ້ວຊ່ອຍນ້ອງເພິ່ນ. ຄ່ອຍເຮັດໄປເທື່ອລະໜ້ອຍເນາະ. ໂດຍ. ສ່ຳໄຫວແລ້ວ ເມື່ອຍກໍພັກຜ່ອນ. ດິນໂພດດິນໂພນພີ່ນ້ອງເອີຍ. ຮະ ເຈັບມືແລ້ວບໍ່? ອ້າຍກໍບໍ່ໄດ້ມີຫຍັງມາຝາກເດີ. ອ່ະ ຂະໜົມເດີລະເດີ ໄວ້ກິນ. ຂອບໃຈຫຼາຍໆ. ໂດຍ. ຂໍໃຫ້ສຸຂະພາບເຈົ້າແຂງແຮງເດີ. ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ສາທຸ. ຂໍໃຫ້ເຈົ້າລ່ຳເຈົ້າລວຍເດີ. ໂດຍ. ອ້າວ ໂອ້ ພີ່ນ້ອງເນາະ ໂທ້ ທາງນ້ອງກິກ ມາທາງໃດເດ້ເນາະ? ມາແຕ່ຫຼິ້ນນຳແມ່ໝໍລຳ. ມາແຕ່ຫຼິ້ນນຳແມ່ໝໍລຳ. ໂດຍ. ໄດ້ເຂົ້າມາຫຼາຍມື້ເຕີບພີ່ນ້ອງເອີຍ. ໂດຍ. ເອົາ ທາງໃດຄືວ່າເຫັນໄດ້ນ້ຳໄດ້ໃນແລ້ວບໍ່? ໄດ້ແລ້ວ. ເພິ່ນເຈາະໃຫ້ແຕ່ມື້ໃດຫັ້ນນະ? ແຕ່ມື້ຊືນມື້ໜຶ່ງພຸ້ນ. ແລ້ວດົນເຕີບແລ້ວ ຟັງເວົ້ານີ້ເນາະ. ໂດຍ. ໃສຄືມາເຮັດງາມແທ້ຊະມື້ນີ້ ຊິໄປຊິໃດ? ຊິໄປໃສ? ຢູ່ເຮືອນບໍ່? ໂດຍ. ຢ້ານວ່າໄປມາແຕ່ຕະຫຼອກຕະຫຼາດ. ນ້ອງໄປແລ້ວ ໄປມາກະມາ. ເຊົ້ານີ້ໄປຕະຫຼາດບໍ່? ໂດຍ. ເອົາ ພີ່ນ້ອງເນາະ ມື້ນີ້ກໍເຂົ້າມາຢ້ຽມຢາມທາງຄອບຄົວນ້ອງກິກເຮົາ ພີ່ນ້ອງເອີຍ. ເປັນໃດ ມື້ນີ້ມີຄົນເຂົ້າມາຫາແລ້ວບໍ່ລະ? ຍັງບໍ່ມີ. ຍັງບໍ່ມີ. ໂດຍ. ເອົາ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເດີ ສະບາຍດີກັນຢູ່ເຮືອນນ້ອງກິກປານນີ້. ໂດຍ. ສະບາຍດີປ້າລຸງແດ່. ໂດຍ. ໄດ້ເຂົ້າມາຢ້ຽມຢາມເບິ່ງທາງນ້ອງເພິ່ນກ່ອນພີ່ນ້ອງເນາະ ກໍບໍ່ໄດ້ເຂົ້າມາຫຼາຍມື້ເຕີບພີ່ນ້ອງເອີຍ. ໃສຊະ ນ້ຳເຈົ້າເພິ່ນເຈາະຢູ່ໃສຫັ້ນນະ? ເດ້. ຮະ? ເດ້. ອັນນັ້ນ ໄປພາໄປເບິ່ງແດ່ໄປ. ໂດຍ. ໂອ້ ເຈາະຢູ່ນີ້ເນາະ. ໂດຍ. ຄືໄດ້ວ່າເຈາະຢູ່ໃສຊະດອກ. ໂອ້ ບໍ່ໄດ້ໄປຫາບນ້ຳໄກແລ້ວບາດນີ້ເນາະ. ໂດຍ ນ້ອງກໍເອົານ້ຳໃນນີ້ຫົດ. ຫົດຜັກຫົດຫຍ້າກໍນ້ຳຢູ່ນີ້ຕິ? ໂດຍ. ເພິ່ນເຈາະໃຫ້ມື້ດຽວບໍ່ແລ້ວນີ້? ມື້ໜຶ່ງເພິ່ນມາກໍບ່າຍໂມງ 2 ໂມງເພິ່ນເຈາະ 3 ໂມງນີ້ແຫຼະເພິ່ນເຈາະນ້ຳນະ. ເພິ່ນມາຮອດນ້ອງກໍ 2 ໂມງແລ້ວ ຄືເກົ່າ 3 ໂມງ. ມາຊ່ວງແລງ. ໂດຍ. ແລ້ວເພິ່ນເມືອກໍຕອນ 10 ໂມງ. 10 ໂມງກາງຄືນ. 11 ໂມງກາງເວັນ. ຮະ? ກາງເວັນເພິ່ນນອນຄືນເລີຍ. ນອນຢູ່ນີ້ເລີຍ? ໂດຍ. ເອົາງ່າຍໆ ກໍເພິ່ນມາກໍຄ່ຳແລ້ວ ແລ້ວເພິ່ນເຈາະ ເຈາະໄດ້ ເພິ່ນເຈາະບໍ່ແຫຼະ ມື້ເພິ່ນມາ ຄືບໍ່ໄດ້ເຈາະ? ໂດຍ ເຈາະ. ເຈາະ. ໂດຍ. ເຈາະຮອດຈັກໂມງມື້ນະ? 5 ໂມງ 5 ໂມງເພິ່ນກໍເຊົາ. 5 ໂມງເພິ່ນເຊົາ. ໂດຍ. ກໍຍັງບໍ່ທັນແລ້ວ. ໂດຍ. ແລ້ວເພິ່ນນອນຢູ່ນີ້ເລີຍ. ໂດຍ. ຕື່ນເຊົ້າມາແລ້ວເພິ່ນຊ້ຳຕໍ່ອີກ. ໂດຍ. ແລ້ວ 11 ໂມງ ພໍດີທ່ຽງຂອງມື້ໃໝ່ຈັ່ງແລ້ວ. ໂດຍ. ໂອ້ ຄືວ່າໃຊ້ເວລາໄປສອງມື້ເນາະ. ໂດຍ. ຄົນດຽວກັນບໍ່ກັບເຈາະຂອງນ້ອງອັນນີ້ນະ? ແມ່ນ. ແຕ່ເພິ່ນເຈາະຂອງນ້ອງອີ ນ້ອງອູຫາກະມື້ໜຶ່ງພີ່ນ້ອງເນາະ ແຕ່ວ່າເພິ່ນເຈາະແຕ່ເຊົ້າຫັ້ນນະເນາະ. ໂດຍ. ເພິ່ນມາແຕ່ເຊົ້າແລ້ວມັນແລ້ວໄວພີ່ນ້ອງເອີຍ. ໃຊ້ສະອອກແຮງຢູ່ບໍ່? ໃສ່ແລ້ວ. ໃສ່ແລ້ວ. ສູບອອກບາດດຽວເລີຍອັນນີ້ເນາະ. ໂດຍ. ອໍ ພີ່ນ້ອງເອີຍ ຄືວ່າແຮງອີ່ຫຼີນ້ຳເນາະ. ປໍ ອອກເຕັມທໍ່ເລີຍ. ໂອເຄ ໂອເຄ ໄດ້ແລ້ວນາງ. ໂອ້ ສະແດງວ່ານ້ຳເຈົ້າແຮງອີ່ຫຼີນີ້ເນາະ. ໂດຍ. ເພິ່ນເຈາະລົງຮອດຈັກແມັດນີ້? ນ້ອງກໍບໍ່ຮູ້. ບໍ່ຮູ້ຫັ້ນບໍ່? ໂດຍ. ແຕ່ວ່າແຮງພີ່ນ້ອງເນາະ ບ່ອນນ້ຳຖືກວ່ານ້ຳຫຼາຍໄປຈັກ. ໂດຍ. ຂອງນ້ອງອູຫາ ກີ້ນີ້ເພິ່ນໄປສູບໃຫ້ເບິ່ງກະ ເພິ່ນຫົດຜັກຫັ້ນ ກໍຄືວ່າຢາກຄ່ອຍໆແລ້ວພີ່ນ້ອງເນາະ ຮູ້ສຶກວ່າມັນບໍ່ຢາກແຮງປານໃດ ສູບກະນານອອກພີ່ນ້ອງເອີຍ. ອີໂພນຫຍັງເຮັດທາງຫຼັງນະ? ໂພນຜັກ. ປູກຜັກບໍ່? ໂດຍ. ບໍ່ຍາກໄປຕັກໄກ່ແລ້ວບາດນີ້ເນາະ. ໂດຍ. ຕັກເອົາໃນນີ້. ຫົດຜັກຫົດຫຍ້າ ອາບນອກອາບນ້ຳກໍບໍ່ໄດ້ໄປຫິ້ວແລ້ວ ແຕ່ກີ້ພຸ້ນ ໂດຍ ພີ່ນ້ອງເອີຍ ເພື່ອຊິມາຮອດຖຽງກໍ 2 ຫຼັກພີ່ນ້ອງເນາະ. ໂດຍ. ບາດນີ້ກໍມີແຕ່ນ້ຳຊອກນ້ຳໃຊ້ກໍອັນນີ້ເລີຍເນາະ. ໂດຍ. ນ້ຳກິນເດ້ຊະ ຍັງໄປເອົາໃສນ້ຳກິນ? ນ້ຳກິນນ້ອງກໍຍັງກິນນ້ຳໂຕທີ່ບ່າວລີເພິ່ນຊື້ມາໃຫ້. ໂອ້ ຖ້າຄະແນນນ້ຳກິນໂຕບ່າວລີຊື້ມາໃຫ້ເບິດເດ້ ເຮັດແນວໃດບາດນີ້? ນ້ອງກໍໄປຕັກເອົາມາກິນ. ຊິໄປຕັກເອົານ້ຳສ້າງນ້ຳຫຍັງມາກິນຄືເກົ່າ? ໂດຍ. ຖ້ານ້ຳໂຕນີ້ມັນເຊົາຄິວທໍ່ ນ້ອງຈຶ່ງກິນ. ໂອ້ ກໍວ່ານ້ຳນີ້ກໍຊິກິນຢູ່. ໂດຍ. ຖ້າມັນເຊົາຄິວກາວ ເຊົາຊິວນັ້ນກ່ອນ. ໂດຍ. ເພາະວ່ານ້ຳก๊ອກນີ້ມັນກໍກິນໄດ້ ແຕ່ວ່າທາງທີ່ດີອ້າຍກໍຢາກ ຄັນວ່ານັ້ນກໍຢາກແນະນຳໃຫ້ ຄັນວ່າກິນກໍຢາກແນະນຳໃຫ້ຕົ້ມກ່ອນ. ໂດຍ. ຕົ້ມແລ້ວກໍຊື້ຜ້າຂາວມາຕອງ. ໂດຍ. ເພື່ອໃຫ້ມັນຂ້າເຊື້ອ ຂ້າແບັກທີເຣຍ ພີ່ນ້ອງເນາະ. ໂດຍ. ມັນຈັ່ງສະອາດ ຊຸມເຈົ້າກິນກໍຈັ່ງບໍ່ເຈັບທ້ອງ ຈັ່ງບໍ່ຍືງທ້ອງ. ໂດຍ. ແລ້ວກໍກັບຮ່າງກາຍເຮົານີ້ແຫຼະ ມັນກໍປອດໄພວ່າຊັ້ນຊະ. ໂດຍ. ຄັນເຮົາສູບເຮົາກິນໂລດ ມັນກໍຈະອັນຕະລາຍຢູ່ ພີ່ນ້ອງເນາະ. ເຮັດຈັ່ງໃດຈະຜັກຫຍ້າຄາຄີງປູກຮອດໃສແລ້ວທາງນະ? ໄດ້ເຮັດຢູ່ບໍ່? ນ້ອງກໍເຮັດຕົວເກົ່າ ນ້ອງຍັງບໍ່ທັນໄດ້ມີຜັກປູກ. ບໍ່ທັນມີຜັກປູກ. ໂດຍ. ເພິ່ນວ່າ ຮູ້ສຶກວ່ານ້ອງກິກກັບ ໜ້າຈະຄ້າຍໆຄືກັນກັບນ້ອງປາ ພີ່ນ້ອງເນາະ. ຮູ້ຈັກບໍ່ນ້ອງປາ? ຮູ້ ນ້ອງກໍເຄີຍຫຼິ້ນນຳເພິ່ນ. ນ້ອງປານາແພກນີ້ໃດ໋ ທີ່ວ່າ ໂດຍ ຮູ້ ຊຸມອ້າຍໄປຊ່ອຍເຫຼືອແຕ່ກີ້ຫັ້ນໃດ໋. ຮູ້. ເຄີຍຫຼິ້ນນຳກັນ. ໂດຍ. ແມ່ນເປັນໝູ່ກັນບໍ່ຊະ? ເປັນໝູ່ກັນ ໄປໂຮງຮຽນແລ້ວຫຼິ້ນ. ເບິ່ງ ນັ່ງນີ້ກໍໄດ້ ນັ່ງຢູ່ກອກນັ້ນກໍໄດ້ ແປັບໜຶ່ງ ພີ່ນ້ອງເນາະ. ເບິ່ງ ນັ່ງນີ້ເລີຍຊະ ກະເທີດເລີຍ. ເຄີຍເປັນໝູ່ກັນກັບນ້ອງກິກ ນ້ອງປາ. ໂດຍ ນ້ອງກໍໄປໂຮງຮຽນແຕ່ເກົ່າ ນ້ອງກໍຫຼິ້ນນຳເພິ່ນ. ເຄີຍໄປໂຮງຮຽນນຳກັນ. ໂດຍ. ໂອ້ ແຕ່ວ່າບໍ່ຮູ້ວ່າດຽວນີ້ຈັກເພິ່ນໄປຢູ່ໃສ ພີ່ນ້ອງ ຮູ້ຢູ່ບໍ່ເຈົ້າ? ຮູ້. ເພິ່ນໄປຢູ່ໃສ? ເພິ່ນເອົາຜົວຢູ່ບ້ານນາຄຳໃຕ້ ເພິ່ນໄປຢູ່ບ້ານນາຄຳໃຕ້ແລ້ວ. ເອົາຜົວແລ້ວບໍ່? ໂດຍ. ອ້າຍບໍ່ໄດ້ຮູ້ຊ້ຳໃດຫັ້ນນະ. ໂດຍ ເພິ່ນເອົາຜົວແລ້ວ. ເອົາຜົວແລ້ວຕິ? ເຮືອນເພິ່ນຢູ່ນີ້ຫາ ໃຜຢູ່ຊະ? ບໍ່ມີ. ເອົາປະເປັນເຮືອນຮ້າງບໍ່? ໂດຍ ເພິ່ນກໍມາຈອບຢູ່. ບໍ່ມີຄົນຢູ່ຕິ? ເຮັດໃຫ້ແລ້ວ ແລ້ວກໍບໍ່ມີໃຜຢູ່. ໂດຍ ບໍ່ມີໃຜຢູ່. ນ້ອງເພິ່ນກໍໄປຢູ່ເຮືອນຜົວພຸ້ນບໍ່? ໂດຍ ເພິ່ນເວົ້າສູ່ນ້ອງ ນ້ອງໄດ້ຍິນເຂົາເວົ້າວ່າ ເພິ່ນນະຊວນຜົວເພິ່ນມາ ແຕ່ຜົວເພິ່ນບໍ່ມາຢູ່. ກໍເລີຍໄປຢູ່ນຳຜົວ. ໂດຍ. ໂອ້ ເວົ້າງ່າຍກໍເຮືອນນັ້ນກໍສ່ຳເຮືອນຮ້າງແລ້ວບໍ່? ໂດຍ. ແຕ່ວ່າດົນໆໜ້າຈະມາຈອບເນາະ. ໂດຍ. ໂອ້ ມີເຮືອນປານນັ້ນແລ້ວຍັງບໍ່ມາຢູ່ບໍ່ເນາະ? ຄືວ່າເຮືອນຜົວເພິ່ນກໍຄົນມີບໍ່? ມີຖານະບໍ່? ກໍທຳມະດາ. ທຳມະດາ. ໂດຍ. ແຕ່ວ່າເພິ່ນບໍ່ມາຕິ? ໂດຍ. ໂອ້ ມີເຮືອນໃຫ້ຢູ່ປານນັ້ນເລີຍ ແຕ່ກໍບໍ່ຮູ້ວ່າໃດພີ່ນ້ອງເນາະ ກໍບໍ່ພາເວົ້າໄປຫຼາຍ ເພາະນ້ອງພັດໄຊກັບທຸກຄົນມັນກໍຕ້ອງມີເຫດຜົນຫັ້ນແຫຼະພີ່ນ້ອງເອີຍ ກໍບໍ່ຢາກເວົ້າໄປ ບາງທີມັນບໍ່ດີພີ່ນ້ອງເນາະ. ກໍຢ່າເພິ່ນຕິ. ໂດຍ. ແຕ່ວ່າອ້າຍກໍຫາກໍຮູ້ໄດ້ວ່າເຈົ້າເປັນໝູ່ກັບນ້ອງປາ ໜ້າກໍຄືຄ້າຍກັນຢູ່ພີ່ນ້ອງເນາະ. ໂດຍ. ເຈົ້າກໍແມ່ນລູກຄຶ່ງບໍ່? ບໍ່ມີ. ພໍ່ກໍລາວ ແມ່ກໍລາວບໍ່? ໂດຍ. ຢ້ານວ່າເປັນລູກຄຶ່ງໄທລາວ. ບໍ່. ເພາະວ່າມີນ້ອງຜູ້ໜຶ່ງບໍ່ ທີ່ວ່າຫຍັງເກາະ ລູກລາວພະມ້າບໍ່? ໂດຍ ນ້ອງທຽງເພິ່ນຢູ່. ຊື່ເພິ່ນນ້ຳ. ນ້ອງນ້ຳ. ໂດຍ. ນ້ອງເພິ່ນກໍເປັນລາວພະມ້າຫັ້ນນະເນາະ ລູກຄຶ່ງພີ່ນ້ອງເອີຍ. ແຕ່ວ່ານ້ອງພັດໄຊກໍຍັງບໍ່ເຄີຍໄປຈັກເທື່ອດອກພີ່ນ້ອງເນາະ. ແຕ່ມື້ນີ້ກິນເຂົ້າກັບຫຍັງຫັ້ນນະ? ກິນເຂົ້າກັບແກງຂີ້ຫອຍ ນ້ອງນ້ຳເພິ່ນງົມມາໃຫ້. ແກງຫອຍ. ໂດຍ ນ້ອງຊື້ນຳເພິ່ນ. ຊື້ເທົ່າໃດ? 10 ພັນ. ຊື້ 10 ພັນ ມາແກງກິນ. ໂດຍ. ມື້ວານນີ້ອ້າຍລີເຂົ້າມາບໍ່? ເຂົ້າ. ເພິ່ນເຂົ້າມາຫຍັງນະ? ເພິ່ນເຂົ້າມາສົ່ງເງິນໃຫ້ນ້ອງ ແລ້ວກໍມາບອກນ້ອງ. ບອກແນວໃດ? ເພິ່ນກໍບອກໃຫ້ມີໃຜມາຂໍນ້ຳ ເພິ່ນກໍບອກໃຫ້ໄຫ້ ນ້ອງກໍບໍ່ໄດ້ຄິດຖີ. ຄະແນນວ່າມີຄົນມາຂໍໃຊ້ນ້ຳນັ້ນນີ້ ກໍໃຫ້ແບ່ງກັນໃຊ້. ໂດຍ ນ້ອງກໍປັນກັນໃຊ້. ກໍມາມອບເງິນໃຫ້ບໍ່? ໂດຍ. ມາມອບໃຫ້ເທົ່າໃດ? 2 ລ້ານປາຍ 2 ລ້ານ 3 ແສນ. ໂອ້ ເງິນທີ່ເຫຼືອຈາກເຈາະນ້ຳ. ໂດຍ. ແລ້ວເພິ່ນມາມອບໃຫ້ເຈົ້າເບິດເລີຍບາດນີ້. ໂດຍ. ເອົາແນວໃດຄືວ່າໄດ້ເຈາະນ້ຳ ຕະກີ້ຄືວ່າບໍ່ຢາກເຈາະດິນເພິ່ນຊະ? ແລ້ວບ່າວລີເພິ່ນບອກວ່າເຈາະໂລດ ບັດເຈົ້າໄປກໍປະໄວ້ເພິ່ນ ນ້ອງກໍເລີຍໄປເຈາະ. ບ່າວລີບອກວ່າໃຫ້ເຈາະໂລດຕິ? ໂດຍ. ແມ່ຜູ້ໃຫຍ່ໃຈດີເພິ່ນບອກ. ແລ້ວນ້ອງກໍເລີຍເຈາະ. ເລີຍວ່າຕັດສິນໃຈເຈາະຕິເນາະ? ໂດຍ. ກໍດີຄືກັນເຈາະກະມັນ ເພາະວ່າຊຸເຈົ້າກໍຄືຊິບໍ່ໄດ້ ຍັງບໍ່ໄດ້ໄປງ່າຍດອກຕິເນາະ ເພິ່ນກໍບໍ່ໄລ່ເພິ່ນເງິນດອກຕິ. ຄືຊິຢູ່ອີກຫຼາຍປີຢູ່ດອກ ເບິ່ງພີ່ນ້ອງເອີຍ ຄະແນນວ່າອັນນັ້ນ ແລ້ວເພິ່ນມາມອບເງິນມອບຄຳໃຫ້ເບິດເນາະ. ທີແລກວ່ານ້ອງເພິ່ນວ່າຢາກອັນໄດ້ດິນກ່ອນພີ່ນ້ອງເອີຍ ແຕ່ວ່າມັນກະມັນບໍ່ມີບໍ່ນ້ອງ ຄືວ່າແນວໃດ? ດິນນະບໍ່? ໂດຍ. ມັນມີເພິ່ນຂາຍຢູ່ໃນບ້ານ ແຕ່ນ້ອງມາເບິ່ງແລ້ວມັນຫອມ ນ້ອງກະ ມັນຊ່ຳນຳທາງລົດເຂົ້າກໍບໍ່ມີທາງ ບາດນີ້ບອກວ່າຢ່າ ເຂົ້າທາງລົດກໍບໍ່ມີ. ໂດຍ ນ້ອງມາເບິ່ງ. ນ້ອງມາເບິ່ງມື້ເຊົ້ານີ້. ເລີຍວ່າບໍ່ໄດ້ເອົາຊ້ຳຕິ? ໂດຍ. ເຈາະນ້ຳ ແລ້ວກໍເງິນເຫຼືອກໍມອບໃຫ້ເຈົ້າເບິດເນາະ. ໂດຍ. ເພາະເງິນງົບກໍມີແຕ່ທາງອ້າຍລີຫັ້ນແຫຼະພີ່ນ້ອງເອີຍເນາະ ທາງ ໂດຍ ນ້ອງພັດໄຊ ທາງທີມງານຄົນອື່ນກໍຍັງບໍ່ມີ ຍັງບໍ່ມີໃຜມີພີ່ນ້ອງເອີຍ. ແນວໃດ ດີໃຈຢູ່ບໍ່ ສະໄດ້ນ້ຳໃຊ້ແລ້ວບັດນີ້? ດີໃຈ. ຊິບໍ່ໄດ້ແລ່ນໄປພຸ້ນໄປພີ້ແລ້ວເນາະ. ໂດຍ. ຄັນວ່າຍາມແລ້ງຍາມຫຍັງກໍບໍ່ຢ້ານພີ່ນ້ອງເອີຍ. ໂດຍ. ເຮົາມີນ້ຳໃຊ້ເດ້ ມີແຕ່ຮັກສາເອົາຫັ້ນແຫຼະເດີ. ໂດຍ. ນ້ອງ ຮັກສາໄວ້ ມາເຮັດຮົ້ວ. ແມ່ນໆ ຕ້ອງເຮັດຮົ້ວໄວ້. ນ້ອງຫາຕັດຫຼັກມາ. ຕັດມາແລ້ວຕິ? ໂດຍ. ເດ້ ຕັດ ໃຜໄປຕັດນີ້? ແມ່ກັບພໍ່ເພິ່ນໄປຕັດມາໃຫ້ນ້ອງເຮັດ ເພິ່ນບອກວ່າບໍ່ໄປເທື່ອ ແຕ່ນ້ອງບໍ່ຫານເຂົ້າຢູ່ປ່າຊ້າເດ້. ບໍ່ກ້າໄປ. ໂດຍ ນ້ອງບໍ່ຫານ. ແລ້ວເພິ່ນຕັດມາ ເຈົ້າບໍ່ເຮັດເອງນີ້? ນ້ອງເຮັດເອງ. ເປັນບໍ່? ເປັນ. ມື້ໃດສະຊິເຮັດນີ້? ມື້ນີ້. ເອົາເຮັດມື້ນີ້ເລີຍ? ໂດຍ. ເນາະ ເພິ່ນຫາກໍຕັດມາໃຫ້ບໍ່? ໂດຍ. ມາໃຫ້ ແຕ່ດິນນ້ອງກໍຂໍນຳແມ່ມາລຳເພິ່ນ ແຕ່ເພິ່ນບອກວ່າໄປເອົາໂລດ ປານນັ້ນແມ່ນ້ອງເວົ້າໄປເອົາດອນທີ່ປ່າຊ້າ. ແຕ່ນ້ອງວ່າຊິໄປຕັດແລ້ວນ້ອງບໍ່ຫານເຂົ້າ ນ້ອງບໍ່ໄປ. ໂອເຄ ໂອເຄ. ແຕ່ຊິເຮັດກວ້າງສ່ຳໃດສາວຮົ້ວນີ້? ເຮັດກວ້າງເຕີບບໍ່ກະວ່າ? ກັນທີ່ບ່ອນອ້າຍຢຽບ. ແຕ່ບ່ອນອ້າຍຢຽບນີ້? ໂດຍ ລົງໄປຫາບ່ອນສາດ. ໂອ້ ກວ້າງປານນັ້ນພຸ້ນບໍ່? ມັນກະເພື່ອເຮົາຄົງຮັກນ້ຳດີ. ເຮັດກວ້າງເຕີບ ເບິ່ງຟັງເວົ້ານີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ພຸ້ນບໍ່? ໂດຍ. ເບິ່ງຫຼັກ ລາວກໍເອົາມາບັກຫຼາຍໜຶ່ງ ຄືຊິກວ້າງ ຄືຊິໃຫຍ່ເຕີບພີ່ນ້ອງເນາະ. ໂດຍ. ເຮັດຜູ້ດຽວບໍ່ ຫຼືວ່າໃຫ້ພໍ່ມາຊ່ອຍ? ນ້ອງກໍເຮັດຜູ້ດຽວ. ກໍບໍ່ໃຫ້ເພິ່ນຊ່ອຍ. ເອົາ ເຮັດຜູ້ດຽວຕິ? ໂດຍ. ນີ້ແຫຼະ ຄັນວ່າເຮັດໄດ້ກໍເກັ່ງ. ເຫັນບ່າວແກ້ວເພິ່ນເວົ້າວ່າເພິ່ນຊິມາ ເພິ່ນຊິພາເຮັດ. ບາງທີເພິ່ນບໍ່ມາ ນ້ອງກໍເຮັດຜູ້ດຽວ. ເຮັດກ່ອນແລ້ວແຫຼະ ເຮັດໄປນຳກໍໄດ້. ໂດຍ. ບໍ່ຖ້າແຕ່ເພິ່ນມາກໍໄດ້. ນ້ອງກໍຊິຂຸດທາງນີ້ກ່ອນ. ຂຸດທາງມັນແຂງ. ຊິເຮັດເລີຍບໍ່ຊັ້ນນີ້? ໂດຍ. ເຮັດກໍເຮັດຢູ່ແລ້ວ ວ່າຈະຊິເຮັດຮົ້ວເຮັດຫຍັງກະ. ໂດຍ. ຊິຂຸດຊ່ອຍຈັກຂຸມຈັກໃດພີ່ນ້ອງເນາະ ທາງນັ້ນກໍ ໃສ່ແທກລອງເບິ່ງແລ້ວບໍ່? ເອົາບ່ອນໃດ? ຊິເລີ່ມຂຸດແຕ່ໃສ? ເລີ່ມຂຸດແຕ່ນີ້ກ່ອນ ເອົາທຳຫຼັກເປັນສີ່ຫຼັກເປັນ ທາງນີ້ກ່ອນບໍ່? ບໍ່ ເດ້ ເຫັນບໍ່? ເອົາແລ້ວຊະ ລອງເບິ່ງ ນ້ຳເພິ່ນກໍອອກແຮງຊ້ຳພີ່ນ້ອງເນາະ ນ້ຳກໍໄດ້ ເຮັດໄວ້ຢ້ານງົວສັງແລ້ວມາຊົນເນາະ. ໂດຍ. ໂອ້ ລາວເຮັດບ່ອນງ່ອຍຄັກເວີຍ ໂອ້ ຢາກຜືດເນາະ. ໂດຍ. ໂອ້ ຜືດອີ່ຫຼີພີ່ນ້ອງ ສະເພາະແລ້ວນ້ຳຈັ່ງອອກແຮງ. ແຕ່ວ່ານ້ຳແຮງມັນກໍຄື ພໍດຶງແຮງນີ້ແຮງເຕັມທໍ່ຄັກນີ້ ຄັກໆໆ ໂອ້ ອອກແຮງຢູ່ ເບິ່ງເດີ ເບິ່ງເດີ. ໂອ້ ເຕັມທໍ່ພີ່ນ້ອງເນາະ ຊື້ໃດມາຈຸ່ມໃສ່ນີ້ ໂອ້ ຍັງບໍ່ຢາກເວົ້າເລີຍ ເບິ່ງເບິ່ງ ໃຈເຮັດແນວໃດ? ແບບນີ້ເດ້ນ້ອງ ຫຶ? ເສຍມື້ນີ້ບໍ່ໄດ້ບໍ່? ເອົາຫັ້ນເລີຍບໍ່? ໂອ້ ດິນກໍດິນໂພນຊ້ຳເນາະ. ໂດຍ. ງໍເດ້ພີ່ນ້ອງເອີຍ ອ່ະ ຂຸດ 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 ເອີ ເຮັດໄດ້ຜູ້ດຽວນີ້ ເຮັດເກັ່ງເດ້ນີ້. ເນາະ ໂອເຄ ກຽມຕົວນີ້ມັນວ່ອງຕິ. ໂດຍ. ຂຸດໄດ້ຢູ່ບໍ່? ໄດ້ຢູ່. ມາຂາຍບໍ່ ນີ້ບໍ່? ໂດຍ. ໂອ້ ແຂງອີ່ຫຼີນີ້ ສຽມບ້ອງຊ້ຳເນາະ. ໂດຍ. ຟັງແຕ່ສຽງພີ່ນ້ອງ. ໂດຍ. ມືດ້ານຢູ່ດອກ ຊ່ວງຂຸດແລ້ວ. ໂອ້ ບໍ່ໄດ້ ບໍ່ໄດ້ ບອກ ໄດ້ແລ້ວ ໄດ້ຂຸດແລ້ວ. ໂດຍ. ນັ້ນເລີຍບໍ່? ໂດຍ. ມາຄຸມເນາະເພິ່ນ. ພໍ່ແມ່ກໍຢູ່ເຮືອນເນາະ ເນາະ. ໂດຍ. ໄປທາງໃດຕິ? ໂດຍ ໄປຫາເພິ່ນຂຸດກ່ອນ ພີ່ນ້ອງ ດຽວໄດ້ໄປຊ່ອຍເພິ່ນ. ແລ້ວຊິເອົາຫຍັງມັດ ເອົາຫຍັງຕອກມັນ ເອົາມັນ? ນ້ອງຈະໄປຫາໄມ້ມາຕັດກ່ອນ. ໂອ້ ໂອ້ ມັນກໍຊິ ເດ້ ຮະ ໂດຍ ກົດບໍ່? ອໍ ຟັງແຕ່ສຽງພີ່ນ້ອງເອີຍເນາະ. ແມ່ນກ້ອງລົ້ມພີ່ນ້ອງເອີຍ ດຽວແລ້ວໂທນ້ອງເພິ່ນ. ຄ່ອຍເຮັດໄປເທື່ອລະໜ້ອຍເນາະ. ໂດຍ. ສ່ຳໄຫວແລ້ວ ເມື່ອຍກໍພັກຜ່ອນ. ດິນໂພດດິນໂພນພີ່ນ້ອງເອີຍ. ຮະ ເຈັບມືແລ້ວບໍ່? ເຊັດ ແບັດໂທລະສັບເບິດບາດນີ້ພີ່ນ້ອງ ເຮັດແນວໃດເດ້? ແບັດກໍເບິດແລ້ວບາດນີ້. ແບັດເຕືອນເລີຍ. ນ້ອງກິກບໍ່ໄດ້ມີໂທລະສັບໃຊ້ບໍ່? ບໍ່. ເອົາ ພີ່ນ້ອງເນາະ ນ້ອງເພິ່ນກໍກຳລັງຊິເຮັດຮົ້ວກອກນ້ຳໄວ້ ພີ່ນ້ອງເອີຍ ເຮັດໄວ້ກັນງົວກັນຄວາຍເນາະ. ມີແຕ່ວ່າດຽວອ້າຍຂໍໂຕຈົບຄລິບກ່ອນບັດນີ້ເນາະ ສູ້ໆເດີນ້ອງກິກເດີ. ໂດຍ. ເພາະແບັດໂທລະສັບກໍເບິດແລ້ວ ພີ່ນ້ອງເອີຍ. ເອົ້າ ມີແຕ່ວ່າຄລິບນີ້ກໍ ດຽວໆ ຊື້ຂະໜົມມາລືມເລີຍ. ເອົາຂະໜົມໃຫ້ນ້ອງເພິ່ນກ່ອນ ລືມໄປໄດ້ຫາເນາະ. ໂອ້ຍ ອ້າຍກໍບໍ່ໄດ້ມີຫຍັງມາຝາກເດີ. ຂະໜົມເດີລະເດີ ໄວ້ກິນ. ຂອບໃຈຫຼາຍໆ. ໂດຍ. ຂໍໃຫ້ສຸຂະພາບເຈົ້າແຂງແຮງເດີ. ໂດຍ. ໂດຍ. ຄວາມໄຂ້ບໍ່ໃຫ້ມີ. ສາທຸ. ຂໍໃຫ້ເຈົ້າລ່ຳເຈົ້າລວຍເດີ. ໂດຍ. ເຈົ້າກໍຄືການສູ້ໆເນາະ. ໂດຍ. ອ່ະ ພີ່ນ້ອງເອີຍ ໄປບັດນີ້ ມີແຕ່ວ່າຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ໂຊກໝານລ່ຳລວຍ ເຮງໆລວຍໆ ຕະຫຼອດປີຕະຫຼອດໄປເດີ ພີ່ນ້ອງເດີ. ແລະເນາະ ເລີ່ມ ມັນເລີ່ມມາແລ້ວ ພີ່ນ້ອງເອີຍເນາະ. ໄປ ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.